ກເຖິງແມ່ຄ້າຊາວຂາຍ ໃຜກໍຕາມທີ່ວ່າເຮັດທຸລະກິດ ຫຼື ກິດຈະການຢູ່ຈັ່ງຊີ້ ເລື່ອງຄ້າເລື່ອງຂາຍ ໂດຍສະເພາະຄົນລາວເຮົາພວກເຈົ້າ ຄັນຄິດວ່າຊິເອົາປຽບລູກຄ້າ ຫຼືວ່າຊິໂກງລູກຄ້າ ບໍ່ວ່າຈະເປັນຕາຊັ່ງ ຫຼືວ່າຈະຄິດເງິນເກີນລາຄາ ກໍຢ່າເຮັດພວກເຈົ້າ. ຄັນເລື່ອງຕາຊັ່ງຄືກັນ ຄັນຊິຂາຍກິໂລລະ 400 500 ບາດ ບວກກຳໄລເຂົ້າໄປໃຫ້ມັນລຽບຮ້ອຍ ແຕ່ວ່າຕ້ອງຕິດ ຫຼືວ່າຕ້ອງຊັ່ງໃຫ້ມັນເຕັມໃຫ້ເຂົາ. ເພາະວ່າສະໄໝນີ້ມີຄົນທີ່ໄປຖ່າຍຄລິບ ຫຼືວ່າຖ່າຍວິດີໂອຫຼາຍ ຄັນສົມມຸດເຈົ້າເຮັດພຶດຕິກຳທີ່ມັນບໍ່ເໝາະ ຫຼືວ່າບໍ່ດີຂຶ້ນມາ ເຂົາຖ່າຍອອກມາ ຫຼືວ່າເຂົາໄລຟ໌ສົດອອກມາ ແມ່ນວ່າມັນເສຍຫາຍ ແມ່ນຢູ່ວ່າບາງຄົນເຂົາກໍບໍ່ໄດ້ເໝົາລວມ ແຕ່ບາງຄົນທີ່ເຂົາເຂົ້າມາເບິ່ງ ເຂົາແຍກແຍະບໍ່ອອກ ເຂົາກໍດ່າແມ່ງໝົດປະເທດຈັ່ງຊີ້ ຢ່າສູ່ໄປເຮັດພວກເຈົ້າ. ເຂົາດ່າຄຳວ່າ 99% ຄົນລາວເປັນຄົນຂີ້ໂກງຈັ່ງຊີ້ ມັນບໍ່ດີເດ້. ຢ່າໄປເຮັດເດີພວກເຈົ້າເດີ. ຝາກໄວ້ໃຫ້ຄິດ ຄັນຄິດວ່າຊິຄ້າຊິຂາຍ ແມ່ນວ່າຂາຍສິ່ງເຕັມ ຫຼືວ່າຂາຍລາຄາເຕັມໂລດ ແຕ່ວ່າບວກກຳໄລໃຫ້ມັນພໍດີພໍງາມ ກໍແມ່ນວ່າຈົບ. ຫຼືວ່າຮ້ານເຈົ້າມັນຫຼູຫຼາອະລັງການ ເຈົ້າກໍບວກຂຶ້ນຕາມສະຖານທີ່ ຫຼືວ່າຕາມຮ້ານຂອງເຈົ້າ ພວກເຈົ້າ. ຄັນວ່າຮ້ານເຮົາສ່ຳໃດ ເຮົາກໍບວກຕາມນັ້ນເລີຍ ຫຼືວ່າວັດຖຸດິບທີ່ເຮົາຫາມາໄດ້ ຖືກຫຼືແພງ ເຮົາກໍບວກໃຫ້ລາຄາໃຫ້ມັນເໝາະສົມ. ຢ່າໄປໂກງເຂົາ ຄັນໂກງເຂົາ ເວລາເຂົາເວົ້າໃຫ້ມັນເສຍຫາຍ ພວກເຈົ້າເດີ. ຝາກໄວ້ໃຫ້ຄິດ.